ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ເຂົ້າຢ້ຽມຄຳນັບທ່ານ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ ວັນທີ 21 ເມສາ 2026 ຢູ່ຫໍສະພາປະຊາຊົນ ທີ່ນະຄອນຫຼວງປັກກິ່ງ ສປ ຈີນ. ທ່ານ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ ຮອງນາຍົກລັດຖະມົນຕີ ໄດ້ເຂົ້າຢ້ຽມຄຳນັບທ່ານ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ ປະທານປະເທດຈີນ ໃນໂອກາດເດີນທາງຢ້ຽມຢາມ ສປ ຈີນ ໃນຖານະທູດພິເສດຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດລາວ. ການຢ້ຽມຢາມຄັ້ງນີ້ ທ່ານ ສະເຫຼີມໄຊ ກົມມະສິດ ໄດ້ແຈ້ງໃຫ້ຊາບກ່ຽວກັບຜົນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ກ່າວວ່າ ຈີນໄດ້ຮັກສາສະພາບແວດລ້ອມພາຍໃນປະເທດທີ່ມີຄວາມໝັ້ນຄົງ ແລະ ສະຖຽນລະພາບເປັນໄລຍະຍາວ, ເສດຖະກິດໄດ້ເຕີບໂຕຢ່າງວ່ອງໄວ, ຖານະບົດບາດ ແລະ ອິດທິພົນໃນເວທີສາກົນນັບມື້ນັບສູງຂຶ້ນ. ລາວເດັດດ່ຽວສະໜັບສະໜູນຂໍ້ລິເລີ່ມສຳຄັນຕ່າງໆ ທີ່ສະເໜີໂດຍທ່ານ ສີຈິ້ນຜິງ, ຍິນດີຮ່ວມກັບຈີນລົງເລິກການຮ່ວມມືທີ່ຕິດແທດຕົວຈິງ ແລະ ຮອບດ້ານ, ຊຸກຍູ້ການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ໄດ້ຮັບຜົນງານໃໝ່ຢ່າງບໍ່ຢຸດຢັ້ງ. ທ່ານ ສີຈິ້ນຜິງ ໄດ້ກ່າວວ່າ ສອງພັກຈີນ-ລາວ ສົ່ງທູດພິເສດເຊິ່ງກັນແລະກັນ ເພື່ອແຈ້ງໃຫ້ຊາບເຫດການການເມືອງອັນສຳຄັນຂອງຕົນ, ເຊິ່ງໄດ້ສະແດງໃຫ້ເຫັນມິດຕະພາບອັນເປັນມູນເຊື້ອທີ່ແໜ້ນແຟ້ນ ແລະ ຄວາມໄວ້ເນື້ອເຊື່ອໃຈກັນດ້ານການເມືອງທີ່ມີລະດັບສູງລະຫວ່າງສອງຝ່າຍ. ສອງຝ່າຍຈີນ-ລາວຕ້ອງສືບຕໍ່ປະສານສົມທົບກັນຢ່າງໃກ້ຊິດ, ລົງເລິກການເຊື່ອມຈອດກັນດ້ານຍຸດທະສາດ, ເປີດກວ້າງການຮ່ວມມືທີ່ແທດເໝາະກັບສະພາບຕົວຈິງ ແລະ ເກາະແຂນຮັບມືກັບສິ່ງທ້າທາຍຮ່ວມ ເພື່ອຊຸກຍູ້ໃຫ້ການສ້າງຄູ່ຮ່ວມຊະຕາກຳຈີນ-ລາວ ກ້າວໄປສູ່ເປົ້າໝາຍທີ່ມີມາດຕະຖານສູງ, ຄຸນນະພາບສູງ ແລະ ລະດັບສູງ.